ເດີ. ເອົາຍ່າງເຂົ້າພຸ້ນກໍໄດ້. ດຽວເອົາຈໍນີ້ອອກກ່ອນ ຂ້ອຍຊິຈັບໃຫ້. ຈັບ ດຶງໂຕນີ້ອອກກ່ອນ. ຮຽບຮ້ອຍ ພີ່ນ້ອງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາເຈີກັນເນາະ ກັບເຮົາອີກຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາທາງບ້ານນ້ອງລັງເພິ່ນ ພີ່ນ້ອງເນາະ. ຕອນນີ້ກະພາກັນເອົາສັງກະສີລົງເບິດແລ້ວ ພີ່ນ້ອງເນາະ ມີແຕ່ນ້ອງລັງເພິ່ນເກັບເນາະ ເກັບສັງກະສີໄປໂຮມກັນມ້ຽນ ພີ່ນ້ອງເນາະ. ເອົາ ດຽວຊິຊ່ອຍນ້ອງລັງເພິ່ນກ່ອນ ພີ່ນ້ອງ ໄປ ໄປເບິ່ງໄປຊົມນຳກັນ ພີ່ນ້ອງເນາະ. ນີ້ ທັງບ່າວທິງກັບບ່າວທັງເນາະ ຢູ່ເທິງຜູ້ ປາໂຕ ເອົາທາໃສ່ໜ້າເລີຍນີ້ເນາະ ພີ່ນ້ອງເອີຍ ເຕັມລະບົບເລີຍລາວເຮັດ. ໂອ້ ເພາະວ່າມັນຄວັນໄຟເດ້ ພີ່ນ້ອງເອີຍເນາະ ໄຟມັນຄວັນ ພີ່ນ້ອງເອີຍເນາະ. ພີ່ ທາງນ້ອງລັງ ສະບາຍດີລະ ອັນນີ້ກິນກ່ອນ ຂອບໃຈເດີ ໂດຍໆ ກິນເສີມພະລັງກ່ອນ ເພາະວ່າເຫື່ອໄຫຼໄຂ່ຍ້ອຍເລີຍ ພີ່ນ້ອງເອີຍເນາະ. ຊື້ສະປອນເຊີເນາະ ແລ້ວກະ M100 ຫາຄົນຂ້າງບົນ ໃຫ້ຄົນຂ້າງບົນກ່ອນ ໃຫ້ຄົນຂ້າງບົນເຕີມກ່ອນເນາະ. ເຮັດແນວໃດບາດນີ້ ຊິອັນນ່າ ເອົາອັນນ່າ ໃຫ້ແບບນັ້ນເລີຍ ໃຫ້ລາວ ເພາະວ່າມັນເຢັນໆເດ້ ກິນກ່ອນແຫຼະ ມັນຈຶ່ງອັນນັ້ນ ທັງ M100 ກ່ອນ ລະວັງເດີ ຫັກເດ້ຫະ ກິນກ່ອນຕົວນີ້ ບໍ່ເປັນຫຍັງ ຈ້າບໍ່? ບໍ່ຈ້າ ບໍ່ເປັນຫຍັງບໍ່ເຮົາ ຮະ ເຮົາຖ່າຍບໍ່ເປັນຫຍັງພີ່ນ້ອງ ສະບາຍດີ ບໍ່ເປັນຫຍັງດອກ ເນາະ ພີ່ນ້ອງ ເພາະວ່າເໝາະໄອ້ມ້າງເຮືອນເດ້ ພີ່ນ້ອງເນາະ. ເພິ່ນກຳລັງຮື້ຖອນ ພີ່ນ້ອງເນາະ ຖອນເຮືອນ ພີ່ນ້ອງ ເພາະວ່າມື້ເຊົ້ານີ້ເນາະ ພາກັນເຫັນແຕ່ຢູ່ມຸມນີ້ ພີ່ນ້ອງ ເຊົ້ານີ້ເນາະ. ອັນນີ້ເຮົາອັນນັ້ນ ບາດນີ້ ພີ່ນ້ອງເອີຍ ມາຖືກຈັງຫວະເພິ່ນຂົນສັງກະສີຢູ່ເນາະ. ໂອ້ ທາງພໍ່ເພິ່ນກໍພາກຳລັງຕອກບ່ອນຢູ່ບ່ອນເຊົາ ພີ່ນ້ອງເອີຍເນາະ. ໂອ້ ອັນນີ້ເບິດເພີງເລີຍ ລົງເລີຍເນາະ. ໂອ້ ຄ່ອຍໆ ເດີ ໂອ້ ບ່າວທິງກັບບ່າວທັງເພິ່ນພາກັນຢຸດວຽກເນາະ ແລ້ວກໍພາກັນອັນນີ້ ພີ່ນ້ອງເນາະ ມ້າງ. ຢູ່ກາງທາງ ໂອ້ຍ ຕາຍຍັງ. ແມ່ໄປລ້ຽງງົວບໍ່? ແມ່ນບໍ່ນ້ອງລາງ? ມັນດຳເດ້ເນາະ ເພາະວ່າມັນອັນນ່າ ຫຍັງເອີ້ນວ່າ ກາໄຟເນາະ ເຮັດໃຫ້ດຳໝົດເລີຍພຸ້ນ. ໃຊ່ ເປັນຊິຄົນໃສ່ນ້ອງມັນກໍ ໂດຍໆ ອໍ ໂຕ ມັນດຳພິລຶກແທ້ນີ້ເນາະ ສັງກະສີພິລຶກນີ້ພີ່ນ້ອງເອີຍ. ໂອ້ ສັງກະສີຍັງ ຕະປູຍັງອອກບໍ່ເບິດຊ້ຳ. ໂອ້ ເຮີ້ຍ ບໍ່ມີໄມ້ຄ້ອນນະ. ໂອ້ ສັງກະສີຍັງອັນນັ້ນຢູ່. ໂອ້ ໂອ້ ພີ່ນ້ອງເອີຍ. ໂອ້ ດຳຄັກດຳແນ່ພີ່ນ້ອງເອີຍ. ຊ່ອຍນ້ອງເພິ່ນກ່ອນ ປ້າບຸນນັ້ນເປັນມືກ້ອງໃຫ້ກ່ອນ. ເອົາໄວ້ໄປມຸງເອົານັ້ນກໍໄດ້ແຫຼະ ມຸງຫຼັງຄາອັນນັ້ນເນາະ ຫຼັງຄາໄອ້ງົວພີ່ນ້ອງເອີຍ. ໂອ້ ນີ້ເປັນແຜງລົງມາແບບນີ້ເລີຍນີ້ເນາະ. ໂອ້ ມືບິກໍຂາດນີ້ນະ ພຸ້ນນະ ສັງກະສີເພິ່ນນີ້ ນີ້ເດ້ ໂອ້ ໂອ້ ລ່າງໆ ບາງຄັກບາງແນ່ ໂອ້ ພີ່ນ້ອງ ໂອ້ ເອີຍ ອັນນີ້ລົງມາ ລົງເປັນແຜງແບບນີ້ເລີຍ. ອໍ ຮະ? ສົ່ງຫຍັງຫັ້ນນະ? ສະແລງ ສະແລງ ສົ່ງສະແລງ. ໂອ້ຍ ແມ່ນ ດຶງອອກໄປລະ ອອກໝົດແລ້ວບໍ່? ຕະປູຍັງໄດ້ນະ ໃສ ໂອ້ ຍ່າງໄປຍ່າງມາຈົນຢຽບຕະປູເດ້. ຢຽບແລ້ວ ໃສ ເຈົ້າບໍ່ຢຽບ. ໄຄແນ່ແຕ່ຝົນບໍ່ຕົກເນາະ ບ່າວບຸນເນາະ. ຖ້າຝົນຕົກແລ້ວ ໂອ້ຍ ພີ່ນ້ອງເອີຍ ນີ້ ໂອ້ ໄມ້ໂຕນີ້ຍາວແລ້ວນີ້ ພີ່ນ້ອງເອີຍ. ຫຼັງມາຈັບຍົກໂຕນີ້ຂຶ້ນ ໄມ້ໂຕນີ້ ອ້າຍຊິອັນນີ້ອອກ. ນີ້ຈັບໄມ້ໂຕນີ້ຍົກຂຶ້ນເດີ ຍົກຂຶ້ນ ຊິຕອກສັງກະສີອອກ. ໃສ່ມຸມນັ້ນເນາະ. ເອົາຍ່າງເຂົ້າພຸ້ນກໍໄດ້. ດຽວເອົາເຈົ້າອັນນີ້ອອກກ່ອນ ຂ້ອຍຊິຈັບໃຫ້. ຈັບ ດຶງໂຕນີ້ອອກກ່ອນ. ໂອ້ຍ ດຳຄັກດຳແນ່ ຈະພໍແລ້ວ ຈະພໍແລ້ວ ຈັກເຕັມໜ້າລາວເນາະ ເນາະ. ຮຽບຮ້ອຍແລ້ວລະ ໄປເລີຍບັດນີ້. ໂອ້ ບໍ່ໄດ້ ຕ້ອງໃຊ້ໄມ້ຄ້ອນ. ນີ້ເດີ ນີ້ເດີ. ເລືອກເອົາແຫຼະ ໂຕໃດມັນໃຊ້ໄດ້ ເອົາໄວ້ມຸງອັນນັ້ນ ເອົາໄວ້ມຸງຄອກງົວ ພີ່ນ້ອງເອີຍ ໂຕນັ້ນ. ໃນເຮືອນ ໃນເຮືອນງົວແລ້ວບາດນີ້ ແມ່ນ ຂ້າງລ່າງ ສັງກະສີມຸງງົວແລ້ວ ດີກວ່າບໍ່ມີມຸງໃຫ້ເພິ່ນເດ້. ນີ້ ໃຊ້ໄດ້ເບິດແລ້ວ ພີ່ນ້ອງເອີຍ. ມັນຫາກບາງອີ່ຫຼີຫຼໍ ບາງຄັກບາງແນ່. ຮື້ໂຕໃດກ່ອນບາດນີ້? ເຮົາບໍ່ມີໄມ້ຄ້ອນ ມັນຍັງຍາກແດ່ເດ້. ມັນມີໄມ້ຄ້ອນຄືວ່າໄຄແລ້ວ. ຜູ້ບໍ່ ໄປອັນນັ້ນບໍ່? ນັ້ນເນາະ ສັງກະສີຕົວນັ້ນເນາະ. ແຕ່ວ່າໃຫ້ເພິ່ນເອົາອັນນີ້ລົງກ່ອນ. ໂອ້ ຕະປູເດີນີ້ ລຸງລາງເອີຍ. ມືດຳເລີຍ ຂ້ອຍກໍໄດ້. ໂອ້ ຖືກ ມີສາຍລົມ ໂດຍ thank you ຫຼາຍໆ. ນີ້ຜ້າ ເອົາໄວ້ນີ້ກໍໄດ້ ເສີມພະລັງກ່ອນບໍ່? ເອົາຕົວໃດ? ເສີມກ່ອນ ເສີມກ່ອນ. ເອັມຮ້ອຍ ເອັມຮ້ອຍ. ໃສ່ໜ້ານະ ໜ້າທາອັນຂີ້ໝິ່ນໝໍ້ເຕັມໜ້າເລີຍພຸ້ນນະ. ເປັນຈັ່ງໃດ? ຮະ? ງາມແລ້ວເນາະ. ງາມແລ້ວ ງາມແລ້ວ. ໂອ້ຍ ງາມຄືເກົ່າ. ວ່າຕາຍເລີຍ. ຍັງເຫຼືອຕົວນີ້ນີ້ ດຽວໃຫ້ທາງອ້າຍເຈົ້າອັນນັ້ນກ່ອນ ຕອກເອົາອັນນີ້ລົງກ່ອນ ເພາະວ່າຢ້ານມັນຕົກໃສ່. ນີ້ ໄມ້ພວກນີ້ກໍເອົາໄປໄວ້ມຸມນັ້ນກໍໄດ້ເນາະ ໄມ້ພວກນີ້ເນາະ ເສດໄມ້ເນາະ ລ່າງເນາະ ເອົາໄປໄວ້ກອງໄວ້ຢູ່ມຸມນັ້ນ ພີ່ນ້ອງເອີຍ. ຍັງເຫຼືອຢູ່ມ້າງຕົວນີ້ ແລ້ວກໍຕົ້ນເສົາມັນ ບາດນີ້ ພີ່ນ້ອງເອີຍເນາະ. ງ່າຍເດ້ຕົວນີ້ ຂີ້ຝຸ່ນຄວັນຢູ່ກຸ້ມໆ. ໂອ້ໂທ້ ເປັນໃດ? ໂດຍ ໂດຍ ໂດຍ. ປາດໂທ້ ເພາະວ່າຄືທີ່ເຫັນແລ້ວແຫຼະພີ່ນ້ອງ ດຳເປີ້ໆເລີຍເນາະ. ເວລາເຮົາມ້າງແລ້ວມັນຂີ້ຝຸ່ນຄວັນໃສ່ ບາງທີເຮົາກໍເຜີບາຍຕົວນີ້ເນາະ ບ່າວທິງ. ນີ້ພີ່ນ້ອງເອີຍເນາະ ນີ້ບາຍເບິ່ງ ເຫັນບໍ່ ຂ້ອຍຊ່ອຍລາວກໍຍັງເຕັມມືຂ້ອຍເລີຍພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ. ອອກມາຈາກຫ້ອງແອ. ຜູ້ເຖົ້າກິນໄດ້ຢູ່ອັນນັ້ນນະ. ອໍ ລະວັງເດີນີ້ ຢ່າໃຫ້ຫຼານເຈົ້າມາເດີ. ໂອ້ ຫຼາຍເດ້ນີ້ ນີ້ໆ. ຄົນຖ່າຍຄລິບກໍຕ້ອງລະວັງ. ຄົນຖ່າຍຄລິບມາແຕ່ແນມກ້ອງ ເພາະວ່າຍ່າງໄປນີ້ພວດແລ້ວເດ້ນີ້. ເຫັນແລ້ວ ຂ້ອຍມື້ນັ້ນກໍແບບນີ້ແຫຼະ. ອັນນີ້ຍັງລົງບໍ່ເບິດນີ້ ລົງ. ຖ່າຍນີ້ຈັ່ງໃດກໍ ຊິເອົາແບບໃດນີ້ ໂຕນີ້ ເດ້ໆ ເອົາໄມ້ໂຕນີ້ອອກກ່ອນຫຼັງນີ້ ນີ້ໆ ເອົາໄມ້ໂຕນີ້ອອກກ່ອນ ນີ້ໆ ໂຕເທິງນີ້. ຄອຍລະວັງເດີ ລະວັງເດີ ເຈົ້າຢຽບເດີ. ຊິໃຊ້ມັດໂຕເດີ. ນະ ໃຊ້ໄມ້ຄ້ອນນະ ໄມ້ຄ້ອນບ່າວທິງເພິ່ນເອົາໄວ້ໃສ? ໄມ້ຄ້ອນນະ ຊິຕອກໂຕນີ້ອອກໃຫ້. ເອົາເບິ່ງມາ. ໂດຍ. ເຈົ້າເຮືອນເປື້ອນລະຈານເອີຍ. ໂດຍ ຂ້ອຍເປື້ອນແລ້ວຂ້ອຍຈັດໃຫ້ກໍໄດ້. ໃຊ້ໄມ້ຄ້ອນລະປະໃສລະ? ສະບາຍດີພີ່ນ້ອງ. ເອົາພົບພໍ້ກັບພີ່ນ້ອງບ້ານເຮົາເນາະ. ໄດ້ ຂາດບໍ່ໄດ້ເນາະ ຂາດເບິດ. ໄປດິ. ໄປລ່າງ. ສັງກະສີມີແຕ່. ໂອ້ ມີແຕ່ຄວັນ. ເຮີ້ຍ ບ່າວທິງ ທິງເຫາະ? ອັນນີ້ບ່າວທິງຕຽມແລ້ວຮັກອັນນີ້. ໃສ່ ຕົວນີ້ອອກແລ້ວນີ້ ລົງລ່າງນີ້. ມາລ້າງ ແລ້ວຈັ່ງລ້າງ. ຮຽບຮ້ອຍແລ້ວນະ. ນີ້ ໂອ້ໂທ້ ຢຽບລາວ ຢຽບກັນກັບລາວນີ້ ໂທ້ ຄືວ່າແຫຼະ. ໂອ້ ເກືອບ. ລະວັງເດີ ຊິງເດີ ຕະປູເກົ່າຊ້ຳບາດນີ້ເນາະ. ຢ່າໃຫ້ ເອີຍ ໄມ້ຂ້ອຍເຫ່ຍຕອນໃດ? ຂ້ອຍເຕະໄມ້ເຈົ້າຂອງ. ໂອ້ ພີ່ນ້ອງເອີຍ ເຊັດໄມ້ກ່ອນແປັບໜຶ່ງ ບ່າວພຸນ ເຊັດໄມ້ກ່ອນເດີ. ງັດ ມາ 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 ຂຶ້ນງັດປະບຸນ ຂຶ້ນງັດເຈົ້ານະ ໄຫວນະ ຂ້ອຍຂຶ້ນ ຂ້ອຍຫັກນີ້ ຂ້ອຍຂຶ້ນກັບບັກ ເຈົ້າຊິເອົາລົງແກ່ມືຊານຫັກສຸດ ບໍ່ ຢາກຮ້າຍບໍ່? ໄມ່ໃຊ່ ຍັງຈານໄມ້ຕາຍບໍ່? ບໍ່ ໄມ້ຂ້ອຍມາຕົກ ຕົກອີກ ບໍ່ໄດ້ຕາຍ ອັນນັ້ນເນາະ ເອົາລອງ ເອົາອັນໄມ້ຫາກໄປຕັດມາເຊົ້ານີ້ບໍ່? ແມ່ນ ໄມ້ຫາກະຕັດມາເຊົ້ານີ້. ນັກແທ້ລະເອີ້ນມັນພິງນີ້ຄັກອີ່ເດ້. ພິງ ພິງກໍຍັງແຫຼະເນາະ ເປັນຫຍັງ? ມັນຊິເປັນຫຍັງກັບບັກພິງກັບບັກຄັງ? ກໍຊື່ລາວເນາະ. ມື້ນີ້ເບິດມື້ເລີຍນ້ອງຫຼ້າ ເນາະ. ມັນຊິບໍ່ລົ້ມທາງນີ້ລະບໍ່ນີ້? ມັນຊິບໍ່ທັບຫົວບໍ່ນີ້? ໃຊ່ ເອົາເສົາລາວຕັ້ງໄວ້ຊື່ໃດນີ້ນະ? ຈັບ ມັນມີຕົວນີ້ ຮະ? ມີຕົວຄ້ຳຢູ່ລະຫວາ? ງັດຕົວນີ້ກ່ອນລະຫວາ? ນີ້ກ່ອນນີ້. ໂອ້ຍ ງ່າຍ ອັນນີ້ກ່ອນ. ເປັນຄົນມ້າງສອງຄົນນີ້ບໍ່? ປະມານຕັ້ງໂຍລົງ ໂຍໄດ້ຢູ່ເນາະ. ຮະ? ກິນເຫຼົ້າບໍ່ລະ? ໃຜກິນເຫຼົ້າ? ຄົນໃນບ້ານເມົາເຫຼົ້າໝົດແລ້ວ. ມີຢູ່ຫົກຄົນເມົາໝົດເລີຍ. ໂອ້ຍເນາະ. ເຂົາເອົາປາກກາເຂົາບໍ່ກ້າເຂົ້າຄລິບ ເຂົ້າຄລິບ ບໍ່ກ້າເຂົ້າຄລິບ ເນາະ ເຂົາເຈົ້າບໍ່ກ້າເຂົ້າຄລິບ. ໂອ້ ຈະພໍແລ້ວ ເຂົາເຈົ້າຈະບໍ່ມາເນາະ. ໃຊ່ ຊິເອົາ ມັນຊິຍູ້ ມັນຊິລົ້ມມາພີ້ບໍ່? ບໍ່ ມ້າງອອກທີລະອັນເຂົາວ່າ ເອົາໂຕນີ້ອອກກ່ອນ. ພີ່ນ້ອງເອີຍເນາະ ທາງເຮົາກະຊ່ອຍເພິ່ນ ເຖິງວ່າຊິບໍ່ຫຼາຍ ແຕ່ກະຊ່ອຍກັນ ພີ່ນ້ອງເອີຍເນາະ. ມັນອັນນັ້ນ ພີ່ນ້ອງເອີຍເນາະ. ອໍ ໂຕ ສັງກະສີນີ້ ເພາະວ່າຢູ່ຫຼາຍປີເດ້ ພີ່ນ້ອງເອີຍ ມັນກະເລີຍອັນ ເຂົ້າອັນນີ້ພີ່ນ້ອງເອີຍ ອັນນີ້ໂອບຊະດອກ. ໂອ້ຍ ຄືຊິນ້ຳມັນເບິດ ຈັກສະຕິງກໍໄດ້. ເນາະ ລົງໄປລົງລ່າງ ສະຕາດໃຫ້ບໍ່? ໂອ້ ເຮືອນລາວຫັກບຶ້ມລົງຄືວ່າແຫຼະ. ເອົາ ຕອນນີ້ກະໃກ້ຊິແລ້ວແລ້ວພີ່ນ້ອງເອີຍເນາະ ອີກອຶດໜຶ່ງພີ່ນ້ອງເອີຍເນາະ. ຕອນນີ້ກະເນາະ ມ້າງໄດ້ຫຼາຍແລ້ວພີ່ນ້ອງ ຍັງເຫຼືອແຕ່ສ່ຳນີ້ແຫຼະເນາະ. ທາງບ້ານເກົ່ານ້ອງລັງເພິ່ນເນາະ ທາງນ້ອງລັງກະຊ່ວຍເຕັມທີ່ມື້ນີ້ເນາະ ຖືວ່າແບບເຕັມລະບົບມື້ນີ້ເນາະລັງເນາະ. ເມື່ອຍເຕີບເນາະ. ໂດຍ. ເມື່ອຍກໍພັກໄດ໋. ບໍ່. ຮະ ເມື່ອຍບໍ່ພັກບໍ່? ໂດຍ. ໂອ້ ເມື່ອຍບໍ່ພັກພີ່ນ້ອງເອີຍເນາະ ລາວວ່າ ຈົນແລ້ວພຸ້ນຈັ່ງຊິພັກເນາະ. ເອົາ ພີ່ນ້ອງເອີຍເນາະ ກໍຍັງເຫຼືອອັນຂົນສັງກະສີໂຕນີ້ອອກເນາະ. ຂົນສັງກະສີໄປໄວ້ພຸ້ນພີ່ນ້ອງ ແລ້ວກໍຂົນໄມ້ຂົນຫຍັງນີ້ ອັນນ່າ ໄປໄວ້ຢູ່ຫັ້ນພີ່ນ້ອງເອີຍເນາະ. ຕົ້ນເສົາ ບໍ່ວ່າຊິຕັດຕົ້ນເສົາເລີຍ. ຕັດໂຕຄືມັນເທິງຫັ້ນບໍ່? ແມ່ນ. ມື້ນີ້ໃຜຢາກໄດ້ເລກເດີ ເລກໄກ່ເດີນີ້ເດີ ຕັດພວກໄມ້ໂຕນີ້ມັນ ພີ່ນ້ອງເອີຍເນາະ ເສົາມັນເອົາໄວ້ເຮັດຄອກງົວ ເອົາໄວ້ເຮັດຄອກງົວ ເພາະວ່າຢ້ານຝົນຕົກ ຝົນຕົກຟ້າລົງມາແລ້ວບໍ່ມີບ່ອນໃຫ້ງົວຊົດ ພີ່ນ້ອງເອີຍເນາະ ເພາະວ່າສັງກະສີນີ້ມັນກະໄດ້ເນາະ ຫຼັງເນາະ ນີ້ ພີ່ນ້ອງເອີຍເນາະ ນີ້ເດ້ ມັນໄດ້ຢູ່ສັງກະສີເກົ່າຕົວນີ້ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ໂອເຄ ໄປປະແລ້ວເດີບັດນີ້ ດຽວຈັ່ງຊິເຂົ້າມາຫາໃໝ່ ເພາະວ່າຫິວເຂົ້າແລ້ວ ພີ່ນ້ອງ ໄປຫາກິນເຂົ້າທ່ຽງກ່ອນເນາະ ຈັ່ງໃດກໍສູ້ເດີ ໃກ້ຊິແລ້ວແລ້ວແຫຼະເນາະ ອີກອຶດດຽວເນາະ ພັກກິນເຂົ້າເດີ ຄັນແນມເມື່ອຍເດີ ໂດຍ ເຕີມພະລັງແດ່ເດີ ໂອເຄ ສະບາຍດີລະ ສະບາຍດີ ສະບາຍດີ ພີ່ນ້ອງເນາະ ເອົາ ໂອເຄ ພໍ້ກັນໃໝ່ ພີ່ນ້ອງ ຢູ່ດີມີແຮງ ໄປເດີພໍ່ເດີ ສະບາຍດີເດີ ໂດຍ ພີ່ນ້ອງເນາະ ເອົາ ຢູ່ດີມີແຮງເບິດທຸກຜູ້ທຸກຄົນ ພີ່ນ້ອງເນາະ ປູນຕິດຈັກໄດ້ແລ້ວ ພີ່ນ້ອງ ແງນໆໆແຫຼະເນາະ ໄປລ່ຳລາແລ້ວ ຂອບຄຸນຫຼາຍໆທີ່ມາຮັບຊົມຄລິບເດີ ພີ່ນ້ອງເດີ ປີນີ້ກໍຊ່ອຍເພິ່ນຫຼາຍເຕີບ ພີ່ນ້ອງເນາະ ທາງນ້ອງລັງ ພີ່ນ້ອງເນາະ ພີ່ນ້ອງເນາະ ຮຽບຮ້ອຍ ພີ່ນ້ອງເນາະ ໄປ ພໍ້ກັນໃໝ່ ສະບາຍດີເດີ.